ການສ້າງຟິມອັນໜັງເນລະຄຸນນີ້ໃຊ້ເວລາ 23 ປີ. 23 ປີ. ແລ້ວຊິອະທິບາຍໃຫ້ຟັງວ່າເປັນຫຍັງໜັງເລື່ອງນີ້ຈຶ່ງໃຊ້ເວລາດົນເຖິງເວລາ 23 ປີ. ຄັນຖ້າວ່າໜັງເລື່ອງນີ້ເຮັດພາຍໃນ 6 ເດືອນ ຫຼືວ່າປີໜຶ່ງ ຫຼື 2 ປີ ອາດຈະບໍ່ເປັນໜັງທີ່ວ່າເດັດເທົ່າກັບໜັງເນລະຄຸນທີ່ເຮັດມາໃຊ້ເວລາ 23 ປີ. ກໍຄືເຫັນໄດ້ແບບງ່າຍໆ ຄືວ່າ ຖ້າຈະເວົ້າເຖິງຜົນສະທ້ອນອັນໃດອັນໜຶ່ງ ກ່ຽວກັບເລື່ອງອັນໃຫຍ່ຫຼວງ ປຽບເໝືອນເວົ້າເຖິງເລື່ອງການເມືອງ ເວົ້າເຖິງລະດັບປະເທດເນາະ ແລະ ມັນໃຊ້ເວລາດົນທີ່ຈະເຫັນວ່າ ການຂະຫຍາຍໂຕຂອງຄວາມເຈັບປວດ ຫຼືວ່າຜົນສະທ້ອນທີ່ໄດ້ຮັບຈາກສົງຄາມຫັ້ນ ມັນຈະບໍ່ໄດ້ສະເພາະແຕ່ວ່າເຮົາ ຜົນສະທ້ອນມື້ນີ້ ແລ້ວມື້ອື່ນນີ້ເຮົາຈະເຫັນ ອັນນ່າ ຜົນທີ່ເຮົາໄດ້ຮັບຫຍັງແດ່ຈາກຜົນສະທ້ອນນັ້ນ ມັນບໍ່ເຫັນໄດ້ງ່າຍເຖິງຂະໜາດນັ້ນ. ຜົນສະທ້ອນທີ່ຍາວນານ. ມັນເປັນຜົນສະທ້ອນທີ່ຍາວນານ ຄືຫຼາຍໆຄົນອາດຈະຮູ້ ພໍ່ແມ່ຂອງເຈົ້າເອງບໍ ຫຼືແມ່ນໃຜ ອາດຈະເຫັນໃນຄົນໃນສະມາຄົມເຮົາ ຫຼືໃນສັງຄົມເຮົາ ບາງຄົນນີ້ຍັງບໍ່ທັນເວົ້າໄດ້ເທື່ອເຖິງຊີວິດຂອງເຂົາເຈົ້າ ແລະ ຄວາມຫຍຸ້ງຍາກທີ່ຜ່ານຜ່າ ອຸປະສັກທີ່ເຄີຍຜ່ານຜ່າມາໃນໄລຍະ ໃນຕອນສົງຄາມ ໃນຕອນເປັນອົບພະຍົບ ເຂົາເຈົ້າຍັງເວົ້າບໍ່ໄດ້ເທື່ອ ຍັງແຄ້ນຢູ່ ຍັງເຈັບຢູ່. ບາງຄົນກໍໝາຍຄວາມວ່າຝັງໄວ້ໃນຫົວໃຈເລີຍ ບໍ່ກ້າຊິເອົາອອກມາລະບາຍ. ເພື່ອຈະເຫັນໂຕການລະບາຍຄວາມເຈັບຊ້ຳໂຕນີ້ ຫຼືວ່າຄວາມ ອັນນ່າ ທົນທຸກທໍລະມານຂອງຄົນລາວເຮົານີ້ ທີ່ເປັນຄົນທີ່ບໍ່ມີບ້ານເກີດເມືອງນອນນີ້ ມັນຕ້ອງໃຊ້ເວລາຫຼາຍປີ ຈົນເຫັນເປັນຄົນທີ່ວ່າເປັນເກືອບ 200,000 ຄົນ ເວົ້າງ່າຍຊະ to second generation ຂຶ້ນມາ ແລ້ວເຮົາຈະມາເຫັນຜົນສະທ້ອນ ມັນຜົນສະທ້ອນຢູ່ບ່ອນໃດ. ດ້ວຍສາເຫດນີ້ແຫຼະ ຈຶ່ງວ່າໜັງເນລະຄຸນນີ້ເປັນໜັງທີ່ວ່າໄປໃສກໍໄດ້ການທີ່ວ່າເຄົາລົບ ແລ້ວກະນັບຖື ແລ້ວກະຮັບຕ້ອນຈາກ ບໍ່ສະເພາະແຕ່ຄົນລາວເຮົາ. ໜັງເນລະຄຸນນີ້ສາຍຢູ່ບ່ອນໃດ ຄົນດຳເຫັນເຂົາກໍວ່ານີ້ເປັນປະຫວັດຂອງເຂົາ, ຄົນຂາວເຫັນເຂົາກໍວ່ານີ້ເປັນປະຫວັດຂອງຄົນເຂົາ, ຄົນເຢຍລະມັນເຫັນເຂົາກໍວ່າເປັນປະຫວັດຂອງຄົນເຢຍລະມັນ, ຄົນຫວຽດເຫັນເຂົາກໍວ່ານີ້ປະຫວັດຂອງຄົນຫວຽດ. ຍ້ອນສາເຫດນີ້ແຫຼະ ພວກເຮົາເປັນຄົນລາວນີ້ຄວນພູມໃຈ ທີ່ວ່າໜັງເລື່ອງນີ້ເຮັດຂຶ້ນມາໄດ້ເຖິງລະດັບນີ້ແລ້ວ ຖືວ່າເປັນລະດັບຂອງນານາຊາດຊະ ເພາະວ່າຊາດໃດເຫັນ ເຂົາກໍຖືວ່ານີ້ເປັນປະຫວັດທີ່ສຳຄັນສະເພາະເຂົາຄືກັນ. ຄືໄປສາຍຢູ່ເຢຍລະມັນ ຍົກຕົວຢ່າງ ຄົນເຢຍລະມັນກໍໄຫ້ທົ່ວໂຮງຄືກັນ, ຕຳເຂົາຄືກັນ. ຫວຽດເຫັນກໍຕຳຫວຽດ, ຂະເໝນເຫັນກໍຕຳຂະເໝນ. ແລ້ວລາວເຮົາເດ ຊິຮູ້ສຶກຈັ່ງໃດ? ໂຕນີ້ທະວີສຸກກໍຢາກຮູ້ຈັກຄືກັນ. ເພາະວ່າຖ້າຈະເວົ້າໄປແລ້ວ ໜັງເນລະຄຸນນີ້ສະທ້ອນໃຫ້ເຫັນຊີວິດຂອງການຍົກຍ້າຍຈາກຖິ່ນຖານເດີມ ຫຼືວ່າການຜົນສະທ້ອນຂອງສົງຄາມໂດຍຕົງ. ໜັງເນລະຄຸນນີ້ ໂຕທີ່ສະທ້ອນແຮງທີ່ສຸດກໍຄື ມັນພາໃຫ້ຄົນເຮົານີ້ໄດ້ເບິ່ງປະຫວັດຂອງຕົນເອງ, ປຽບເໝືອນກັບພວກເຮົາໄປແຍງແວ່ນເບິ່ງເຮົານີ້ຄືໃຜ. ໂຕນີ້ເປັນຜົນສະທ້ອນທີ່ວ່າສຳຄັນທີ່ສຸດ. ແລະ ເມື່ອໃດທີ່ເຫັນພາບຂອງຕົນເອງຢູ່ໃນແວ່ນໂຕນັ້ນແລ້ວ ເລີຍມີຄວາມທີ່ວ່າພາກພູມໃຈເປັນພິເສດອັນໜຶ່ງ, ແຕ່ວ່າບໍ່ຈັກທີ່ອະທິບາຍວິທີໃດ. ແລ້ວກະທະວີສຸກຄິດວ່າໜັງເນລະຄຸນນີ້ເປັນໜັງທີ່ວ່າຊ່ອຍມີຄວາມຊົງຈຳ, ຊ່ອຍໃຫ້ຄົນລາວເຮົາມີຄວາມຊົງຈຳວ່າຕົວເອງຄືໃຜນີ້ໄດ້ດີ. ແລະ ກໍຍັງມີການຂາດຕົກບົກຜ່ອງຫຼາຍຢ່າງຢູ່ ເພາະວ່າໜັງເລື່ອງນີ້ກໍ ເພາະວ່າເຮົາບໍ່ໄດ້ເຂົ້າໄປເລິກຈົນກວ່າວ່າເຖິງປະຫວັດສາດເຮົາທັງໝົດ. ເພາະວ່າໜັງເລື່ອງນີ້ມີແຕ່ເວລາ 97 ນາທີ, ເຮົາເວົ້າປະຫວັດສາດຂອງພວກເຮົານີ້ເປັນພັນໆປີມາບໍ່ໄດ້. ນີ້ເຮົາຕ້ອງມາເລືອກເອົາວ່າປະຫວັດສາດໂຕໃດທີ່ສຳຄັນທີ່ພວກເຮົາຄວນສິດສອນລູກຫຼານເຮົາໃນເວລາປັດຈຸບັນ. ດ້ວຍສາເຫດນີ້ ໜັງເລື່ອງນີ້ຈຶ່ງ ໜັງເນລະຄຸນຈຶ່ງເລີ່ມຕົ້ນຈາກປີ 1957 ຫຼື ປີ 1954 ຫຼັງຈາກທີ່ວ່າລາວໄດ້ຮັບເອກະລາດຈາກຝຣັ່ງເສດ ມາເຖິງປີ 1975 ເປັນສາກໜຶ່ງພິເສດ ແລະ ສາກໂຕສຸດທ້າຍ ແລ້ວກໍເວົ້າເຖິງທີ່ວ່າຈາກປີ 1975 ມາເຖິງເວລາປັດຈຸບັນ ວ່າພວກເຮົາ ຊີວິດການເປັນຢູ່ຂອງຄົນລາວເຮົານີ້ມີຫຍັງເກີດຂຶ້ນ ແລະ ເປັນຈັ່ງໃດ.